ບົດທີ 9 ນັກຮຽນຊື່ສັດສຸຈະລິດ. ມື້ໜຶ່ງ ສົມຈິດຍ່າງຕາມທາງໄປໂຮງຮຽນ ເລີຍເຫັນກະເປົາເງິນຕົກເຮ່ຍຢູ່ແຄມທາງ. ສົມຈິດຈັບເອົາກະເປົາດ້ວຍຄວາມຕື່ນເຕັ້ນ, ລາວໄຂເບິ່ງເຫັນເງິນ ແລະ ບັດປະຈຳໂຕຢູ່ໃນກະເປົານັ້ນ. ສົມຈິດຄິດວ່າຈະເອົາເງິນນັ້ນໄປຊື້ຂະໜົມກິນ, ແຕ່ລາວນຶກເຖິງຄຳສັ່ງສອນຂອງຄູທີ່ເຄີຍບອກສອນວ່າ ຄົນດີແມ່ນຄົນທີ່ມີຄວາມຊື່ສັດສຸຈະລິດ, ແລ້ວສົມຈິດຈຶ່ງຍັດກະເປົາເງິນໃສ່ຖົງພາຍໄວ້ໃຫ້ດີ. ເມື່ອໄປເຖິງຫ້ອງຮຽນ, ລາວກໍມອບກະເປົານັ້ນໃຫ້ຄູເພື່ອສົ່ງຄືນໃຫ້ເຈົ້າຂອງເດີມ. ຄູປະກາດໃນຫ້ອງວ່າ ພວກເຮົາຄວນເອົາແບບຢ່າງອັນດີຂອງສົມຈິດ ເພື່ອຈະໄດ້ເປັນນັກຮຽນທີ່ຊື່ສັດສຸຈະລິດ. ອະທິບາຍສັບ ຕື່ນເຕັ້ນ, ດີໃຈຫຼາຍທີ່ສຸດ, ຊື່ສັດສຸຈະລິດ, ເຮັດໃນສິ່ງທີ່ບໍລິສຸດ, ມອບເອົາໃຫ້, ປະກາດ, ບອກໃຫ້ຮູ້. ຄຳຖາມ: ສົມຈິດເຫັນກະເປົາຕົກເຮ່ຍ, ລາວເຮັດແນວໃດ? ເປັນຫຍັງສົມຈິດຈຶ່ງບໍ່ເອົາເງິນນັ້ນໄປຊື້ຂະໜົມກິນ? ຄູປະກາດໃຫ້ນັກຮຽນໃນຫ້ອງຮູ້ວ່າແນວໃດ? ອ່ານເປັນຄຳ ແລະ ວະລີ. ທາງ, ເງິນ, ຖົງ, ຄົນ, ຄູ, ຍ່າງ, ເຫັນ, ໄປ, ໄຂ, ຈັບ, ບອກ, ກະເປົາ, ຫ້ອງຮຽນ, ຂະໜົມ, ນັກຮຽນ, ໂຮງຮຽນ, ຕື່ນເຕັ້ນ, ກະເປົາເງິນ, ຕົກເຮ່ຍ, ຈັບເອົາ, ໄຂເບິ່ງ, ບັດປະຈຳໂຕ, ໄປຊື້, ຄຳສັ່ງສອນ, ສົ່ງຄືນ, ຄູປະກາດ, ຊື່ສັດສຸຈະລິດ. ອ່ານເປັນປະໂຫຍກ. ສົມຈິດຍ່າງໄປໂຮງຮຽນທຸກມື້. ລາວເຫັນກະເປົາເງິນຕົກເຮ່ຍຢູ່ແຄມທາງ. ລາວຈັບເອົາກະເປົາດ້ວຍຄວາມຕື່ນເຕັ້ນ. ເຮົາຄວນເອົາແບບຢ່າງອັນດີຂອງສົມຈິດ.